ຖ້າຫາກວ່າມີເງິນຢູ່ 10 ດອນ ຢາກບໍລິຫານທຶນໃຫ້ໄດ້ສີ່ໄມ້, ລອງບໍລິຫານທຶນຕາມນີ້ເບິ່ງເນາະ. ໄມ້ແລກໄປຢູ່ທີ່ 1 ດອນ, ໄມ້ທີສອງໄປ 1.2 ໄປ 2.4 ໄປ 5.4 ກໍຄືອໍເດີແລກໄປ 1 ຫຼຽນເນາະທຸກຄົນເນາະ, ກໍຄື 1 ດອນ, ຖ້າບໍ່ວິນໄປ 1.2 ຖ້າບໍ່ວິນໄປ 2.4 ເນາະ, ຖ້າວິນອໍເດີໄດ້ອໍເດີໜຶ່ງ ກັບມາເດີນເງິນຢູ່ທີ່ 1 ດອນຄືເກົ່າທຸກຄົນ, ໄດ້ຕາມເປົ້າແລ້ວຢຸດ. ກໍຄືອໍເດີແລກກົດຂາຍລົງມາເນາະທຸກຄົນເນາະ. ສັງເກດເບິ່ງຈາກອະດີດກໍຄື ມັນເປັນຂຽວສອງແນ່ນອນເນາະ, ແຕ່ຕໍ່ໄປຕ້ອງເປັນແດງສອງ, ເຮົາກໍເລີຍກົດຂາຍລົງມາເນາະທຸກຄົນເນາະ. ວິນລຽມແຟັກທໍກໍຊີ້ຂຶ້ນຮຽບຮ້ອຍເນາະທຸກຄົນເນາະ, ອໍເດີນີ້ໝັ້ນໃຈອໍເດີນີ້. ແຕ່ກໍແນ່ນອນເນາະ, ຖ້າບໍ່ວິນເຮົາກໍຈະບໍລິຫານທຶນໄປ, ຖ້າອໍເດີນີ້ບໍ່ວິນເຮົາຈະໄປຢູ່ທີ່ 1.2 ເນາະ. ໂອເຄ ເຮົາຈະປັບເງິນໄວ້ເລີຍເນາະທຸກຄົນເນາະ, 1.2. ຖ້າໄປ 1.2 ບໍ່ວິນ ໄປ 2.4 ເນາະທຸກຄົນເນາະ, ຖ້າວິນກັບມາເດີນຢູ່ທີ່ໜຶ່ງຄືເກົ່າ, ໄດ້ຕາມເປົ້າຄືຢຸດເນາະທຸກຄົນ. ໜຶ່ງ ໂອເຄ ວິນທຸກຄົນ. ຖ້າວິນກັບມາເດີນຢູ່ທີ່ 1 ດອນຄືເກົ່າທຸກຄົນ ຫຼືວ່າ 1 ຫຼຽນ. ດຽວມາເບິ່ງອໍເດີນີ້ເລີຍເນາະທຸກຄົນເນາະ. ຖ້າມັນບໍ່ລົງມາຕ່ຳເສັ້ນ moving average ນີ້ ເຮົາຈະຕາມຊື້ຂຶ້ນໄປເນາະທຸກຄົນເນາະ, ແຕ່ວ່າຖ້າມັນທະລຸລົງມາ ເຮົາຈະຕາມຂາຍເນາະທຸກຄົນເນາະ, ຖ້າມັນບໍ່ທະລຸ ເຮົາຈະຕາມຊື້ເນາະທຸກຄົນເນາະ. ງ່າຍໆທຸກຄົນ. ມາເບິ່ງ 5 ວິສຸດທ້າຍນຳກັນທຸກຄົນ ວ່າມັນຈະທະລຸບໍ່. ໂອ້ ແຕ່ວ່າແຮງຊື້ເລີ່ມເຂົ້າມາແລ້ວທຸກຄົນ. ດຽວອໍເດີນີ້ຈະຂໍຈັດຊື້ຂຶ້ນໄປທຸກຄົນ, ເພາະວ່າມັນບໍ່ທະລຸລົງມາເນາະທຸກຄົນເນາະ, ແຮງຊື້ກໍເຂົ້າມາພ້ອມ, ເຮົາກໍເລີຍຈັດຊື້ເປັນໜຶ່ງອໍເດີ. ຖ້າບໍ່ວິນເຮົາກໍປັບເງິນທຸກຄົນ, ຖ້າບໍ່ວິນກໍປັບໄປຢູ່ທີ່ 1.2 ຖ້າບໍ່ວິນ. ງົບປະມານນີ້ ງົບ 10 ຫຼຽນ ຫຼືວ່າງົບ 10 ດອນນີ້ນະ ຄວນເກັບ 10% ຂອງຕົ້ນທຶນເນາະ, ກໍຄື 1 ຫຼຽນບໍ ຫຼືວ່າ 2 ຫຼຽນບໍ, ເກັບສ່ຳນີ້ຄືວ່າຄວາມສ່ຽງຖືວ່ານ້ອຍສຸດທຸກຄົນ. ດຽວຮອບນີ້ຂ້ອຍຈະມາເກັບ 2 ຫຼຽນເນາະທຸກຄົນເນາະ, ກຳໄລ 2 ຫຼຽນຄືຢຸດເລີຍ. ມາເບິ່ງອໍເດີນີ້ວ່າຈະວິນບໍ່. 5 ວິສຸດທ້າຍວ່າຈັ່ງໃດ? ນິ່ງໄດ້ບໍ່? ສາມ ສອງ ໜຶ່ງ ໂອເຄ ວິນ. ດຽວອໍເດີນີ້ກັບໄປເດີນຢູ່ທີ່ໜຶ່ງຄືເກົ່າທຸກຄົນ, ກັບໄປເດີນຢູ່ທີ່ໜຶ່ງຄືເກົ່າ. ຖ້າວິນກໍຄືຢຸດທຸກຄົນ, ຖ້າບໍ່ວິນກໍບໍລິຫານທຶນໄປ 1.2 2.4 ກໍວ່າໄປ. ດຽວມາເບິ່ງອໍເດີນີ້ເລີຍເນາະທຸກຄົນ ບັດນີ້. ອໍເດີນີ້ ໂອ້ ຖືວ່າຂຶ້ນມາສູງເຕີບທຸກຄົນ, ຂຶ້ນມາຕ່ຳແນວຕ້ານທຸກຄົນເນາະ, ຂຶ້ນມາຕ່ຳແນວຕ້ານແນວນີ້ ຈະໄດ້ຂໍຈັດຂາຍຈັກໜຶ່ງອໍເດີໄດ້ແນວນີ້. ເອົາມາເບິ່ງນຳກັນເນາະວ່າມັນຈະທະລຸໄດ້ບໍ່. ອໍເດີນີ້ຂໍຈັດຂາຍໄປໜຶ່ງອໍເດີເນາະທຸກຄົນເນາະ, ເພາະວ່າມັນຂຶ້ນແນວຕ້ານ. ໂອ້ ແຕ່ວ່າທະລຸຂຶ້ນໄປໜ້ອຍໜຶ່ງທຸກຄົນ. ສ່ຽງ ອໍເດີນີ້ສ່ຽງ, ໂອກາດທີ່ມັນຈະເປັນແນວໂນ້ມຂາຂຶ້ນໄປນີ້ມີສູງທຸກຄົນ, ເພາະວ່າມັນທະລຸໄປໜ້ອຍໜຶ່ງ. ມາເບິ່ງນຳກັນວ່າຈະພັກໂຕລົງ. ໂອ້ຍ ທຸກຄົນ ດີຂຶ້ນໄປຊ້ຳທຸກຄົນ. ບໍ່ເປັນຫຍັງເນາະທຸກຄົນ, ຖ້າອໍເດີນີ້ບໍ່ວິນກໍຈະປັບເງິນໄປຢູ່ທີ່ 1.2 ບໍລິຫານທຶນເນາະທຸກຄົນເນາະ. ລາວແມ່ນໃຫ້ບໍລິຫານທຶນເນາະທຸກຄົນເນາະ. ຖ້າເຮົາບໍລິຫານທຶນນີ້ ບໍ່ວ່າເຮົາຈະພາດສາມອໍເດີ ສີ່ອໍເດີ ເຮົາມາວິນອໍເດີໄດ້ອໍເດີໜຶ່ງນີ້ ຈັ່ງໃດກໍກັບມາມີກຳໄລນະທຸກຄົນ. ອໍເດີນີ້ ສອງ ໜຶ່ງ ໂອ້ຍ ຖືວ່າລົງມາບໍ່ໄດ້ທຸກຄົນ. ອໍເດີນີ້ບໍ່ວິນ ເຮົາກໍຈະບໍລິຫານທຶນເນາະ ໄປຢູ່ທີ່ 1.2 ທຸກຄົນ. ຖ້າວິນອໍເດີນີ້ກໍຄືຢຸດ, ຖ້າບໍ່ວິນກໍຄືຈະບໍລິຫານທຶນໄປຕໍ່ເນາະທຸກຄົນເນາະ. ແນ່ນອນເນາະ ຖ້າທຸກຄົນໄດ້ຕາມເປົ້ານີ້ ແນະນຳໃຫ້ຢຸດການເທຣດເລີຍເນາະທຸກຄົນເນາະ ຖ້າໄດ້ຕາມເປົ້າ, ເພາະວ່າການເທຣດນີ້ເຮົາບໍ່ຄວນໂລບເນາະທຸກຄົນເນາະ, ເຮົາຕ້ອງມີວິໄນເດ້ເນາະ. ດຽວມາເບິ່ງອໍເດີນີ້ເລີຍ, ອໍເດີນີ້ລົງມາແນວນີ້ ຈະຂໍຈັດຂາຍໜຶ່ງອໍເດີເນາະທຸກຄົນເນາະ. ອໍເດີນີ້ໄປຢູ່ທີ່ 1.2 ອໍເດີນີ້ເປັນອໍເດີທີ່ເຮົາບໍລິຫານທຶນເນາະທຸກຄົນເນາະ. ວິນອໍເດີນີ້ກໍຄືຢຸດໄດ້ຕາມເປົ້າເລີຍເນາະທຸກຄົນ, ເພາະວ່າເຮົາຈະເກັບມື້ລະ 2 ຫຼຽນ 2 ຫຼຽນເນາະ, ຖ້າງົບປະມານນີ້ ງົບ 10 ຫຼຽນ ຫຼືວ່າ 10 ດອນນີ້ນະ. ມາເບິ່ງວ່າອໍເດີນີ້ຈະປິດແດງໃຫ້ເຮົາໄດ້ບໍ່. ຖ້າບໍ່ວິນກໍແນ່ນອນເນາະ ເຮົາກໍຈະບໍລິຫານທຶນໄປຢູ່ທີ່ 2.4 ດອນ. ມາເບິ່ງ 10 ວິສຸດທ້າຍ ຈະລົງມາແດງໃຫ້ເຮົາໄດ້ບໍ່? ແຕ່ວ່າແຮງຊື້ເລີ່ມເຂົ້າມາແລ້ວທຸກຄົນເນາະ. ໂອ້ ສ່ຽງອໍເດີນີ້ວ່າຈັ່ງໃດ? 5 ວິສຸດທ້າຍ ນິ່ງໄດ້ບໍ່? ສາມ ສອງ ໜຶ່ງ ໂອເຄ ຖືວ່າວິນເນາະທຸກຄົນເນາະ. ກໍຄືວ່າໄດ້ຕາມເປົ້າເຮົາທຸກຄົນມື້ນີ້ 10 ດອນ ຖືວ່າເຕີບໂຕມາຢູ່ທີ່ 12.04 ເນາະ, ໄດ້ກຳໄລຢູ່ທີ່ 2.04. ກໍຊິປະມານນີ້ເນາະທຸກຄົນເນາະ. ໄດ້ຕາມນີ້ກໍຄືຢຸດ ເພາະວ່າໄດ້ຕາມເປົ້າເຮົາແລ້ວເດ້.